ເລື່ອງ ປາຂໍຄຳຜີ. ສະບາຍດີທຸກຄົນ, ເລື່ອງປາຂໍຄຳຜີ ທີ່ຊີວິດຂອງສອງສາວເກືອບຕ້ອງເອົາຊີວິດບໍ່ລອດ ເພາະປາຂໍຄຳໂຕນີ້. ຖ້າທຸກຄົນພ້ອມແລ້ວກໍມາຟັງເລື່ອງຫຼອນໆໄດ້ເລີຍ. ເລື່ອງນີ້ແມ່ນເກີດຢູ່ແຂວງສະຫວັນນະເຂດ ເມືອງຈຳພອນ. ເລື່ອງທີ່ເກີດນີ້ຂ້ອຍຈະບໍ່ບອກວ່າຢູ່ໝູ່ບ້ານໃດ, ແຕ່ເປັນຊົນເຜົ່າລາວເທິງ. ໝູ່ບ້ານນີ້ເປັນໝູ່ບ້ານນ້ອຍໆທີ່ຢູ່ກາງປ່າ ແລະ ທົ່ງນາ ແລະ ມີສອງສາວເປັນສ່ຽວກັນ ຊື່ນາງລີ ແລະ ນາງຕົ້ມ ແລະ ເປັນລູກເອື້ອຍລູກນ້ອງກັນ. ຕອນນັ້ນສອງສ່ຽວຫາກະໄດ້ອາຍຸປະມານ 12 ປີ ແລະ ມັກຫາຢູ່ຫາກິນ, ບໍ່ວ່າຊິໄປຫາໜໍ່ໄມ້, ຫາເຫັດ, ຫາຫອຍຫາປາ ແມ່ນສອງສ່ຽວນີ້ມັກຂະໜາດ. ແລະ ນາງລີກັບນາງຕົ້ມກໍໄດ້ນັດກັນໄປງົມຫອຍຈູບ ແລະ ເດືອນນັ້ນກໍເປັນເດືອນ 4 ຊ່ວງນ້ຳກຳລັງລົດ ແລະ ນາງລີກັບນາງຕົ້ມກໍງົມຫອຍຕາມໄຮ່ນານ້ຳຕື້ນໆ ພໍຖ້ວມຫຼັງຕີນ, ງົມໄປງົມມາ ກະເມື່ອຍ ແລະ ໄດ້ໄປນັ່ງເຊົາເມື່ອຍຢູ່ຕົ້ນຖົມ ແລະ ຈູ່ໆນັ້ນນາງລີກໍເຫຼືອກໄປເຫັນປາສີທອງໂຕບັກໃຫຍ່. ພໍນ້ຳຕື້ນບໍ່ຖ້ວມຫຼັງປາຊ້ຳ ຈຶ່ງເຮັດໃຫ້ນາງລີໄດ້ເຫັນປາໂຕນັ້ນ ແລະ ນາງລີກໍໄດ້ເອີ້ນນາງຕົ້ມໃຫ້ມາເບິ່ງ. ຕົ້ມ ຕົ້ມ ມຶງມາເບິ່ງປາສີທອງນີ້. ພໍນາງຕົ້ມໄດ້ຍິນແນວນັ້ນ ກໍໄດ້ແລ່ນມາເບິ່ງປາໂຕນັ້ນ ພ້ອມທັງເວົ້າວ່າ ໃສໆ ປາໂຕນັ້ນຢູ່ໃສ? ນາງລີກໍຊີ້ໃສ່ປາໂຕນັ້ນ ແລະ ປາໂຕນັ້ນກໍບໍ່ມີທ່າທາງທີ່ຊິຕົກໃຈທີ່ເຫັນມະນຸດ ແລະ ໄດ້ຢູ່ນິ່ງໆ. ປາໂຕນັ້ນມີຂະໜາດໃຫຍ່ສ່ຳລຳກ້ວຍ ແລະ ມີສີເປັນສີທອງຄ້າຍໆປາຂໍ. ແຕ່ພໍນາງລີກັບນາງຕົ້ມກຳລັງຊິເອົາສະຫວິງຄຸບເອົາປາໂຕນັ້ນ, ມັນກໍໄດ້ລອຍນ້ຳໜີຢ່າງໄວ, ແຕ່ກະໄປໃສບໍ່ໄດ້ ເພາະໄຮ່ນານັ້ນມີຂະໜາດບໍ່ໃຫຍ່ປານໃດ. ປາໂຕນັ້ນກໍໄດ້ລອຍຢູ່ໃນໄຮ່ນາທີ່ມີຕົ້ນຖົມຢູ່. ພໍນາງລີ ແລະ ນາງຕົ້ມບໍ່ສາມາດເອົາປາໂຕນີ້ໄດ້, ນາງຕົ້ມຈຶ່ງໃຫ້ນາງລີໄປນຳເອົາພໍ່ຂອງນາງລີຢູ່ຖຽງນາທີ່ຢູ່ບໍ່ໄກປານໃດ. ນາງລີກໍໄດ້ແລ່ນຢ່າງໄວຢ່າງຟ້າວ, ພໍແລ່ນໄປຮອດຖຽງນາກໍເອີ້ນວ່າ ພໍ່ ພໍ່ໄປຈັບປາຂໍຄຳໃຫ້ແດ່ ມັນມີຂະໜາດໃຫຍ່ໂພດ ພວກຂ້ອຍຈັບມັນບໍ່ໄດ້. ພໍພໍ່ນາງລີໄດ້ຍິນແນວນັ້ນກໍໄດ້ຈັບເອົາແຫ ແລະ ແລ່ນຕາມລູກສາວໄປບ່ອນທີ່ມີປາຂໍຄຳຢູ່. ພໍໄປຮອດກໍໄດ້ຖາມວ່າມັນຢູ່ໃສ ຢູ່ບ່ອນໃດ? ນາງຕົ້ມຈຶ່ງຊີ້ບ່ອນປາຢູ່ແລ້ວ ພໍ່ນາງລີກໍໄດ້ກາງແຫຫວ່ານໃສ່ປາຂໍຄຳໂຕນັ້ນທັນທີ ແລະ ໃນທີ່ສຸດກໍໄດ້ປາໂຕນັ້ນມາ ແລະ ພໍ່ນາງລີກໍໄດ້ຂັງໄວ້ໃນໂອ່ງ. ແລະ ຂ່າວທີ່ນາງລີ ແລະ ນາງຕົ້ມໄດ້ປາຂໍຄຳໃຫຍ່ກໍໄດ້ໄປທົ່ວໝູ່ບ້ານ, ຈຶ່ງເຮັດໃຫ້ທຸກຄົນໄດ້ແຫ່ມາເບິ່ງ ແລະ ທຸກຄົນກໍໄດ້ຕະລຶງໃນຄວາມໃຫຍ່ຂອງປາ, ເພາະທຸກຄົນບໍ່ເຄີຍເຫັນປາໃຫຍ່ຂະໜາດນີ້ ແລະ ມີສີທອງ. ແຕ່ພໍ່ນາງລີກໍບໍ່ກ້າຄົວກິນດອກ, ຈຶ່ງຂັງປາໂຕນັ້ນໄວ້ກ່ອນ. ພໍຕົກດຶກຄືນນັ້ນ, ພໍ່ນາງລີກໍໄດ້ຝັນວ່າເຫັນສອງເຖົ້າຜົວເມຍມາເຂົ້າຝັນ ແລະ ບອກໃຫ້ພໍ່ເອົາປາໂຕນີ້ໄປຄືນ ເພາະມັນເປັນລູກຫຼານຂອງສອງເຖົ້າຜົວເມຍນີ້. ພໍຕື່ນເຊົ້າມາ ຜູ້ເປັນພໍ່ກໍຈຳຄວາມຝັນບໍ່ໄດ້ ແລະ ໄດ້ເຮັດວຽກຕາມປົກກະຕິຂອງລາວ. ພໍຕົກຄືນທີສອງ ພໍ່ກໍໄດ້ຝັນວ່າມີຄົນຊິມາເອົາລູກສາວລາວໄປ, ແຕ່ໃນຄວາມຝັນນັ້ນ ພໍ່ຊ່ອຍຫຍັງລູກບໍ່ໄດ້, ໄດ້ແຕ່ນອນກອກຕາໄປມາ ແລະ ສົ່ງສຽງອູ້ໆອີໆ. ລາວຢາກຮ້ອງບອກສອງຄົນຜົວເມຍວ່າ ຢ່າເອົາລູກລາວໄປ. ພໍສັກພັກ ຜູ້ເປັນພໍ່ກໍໄດ້ສະດຸ້ງຕື່ນຂຶ້ນມາ ເພາະມີສຽງເອະອະໂວຍວາຍຂອງຄົນເປັນແມ່ ວ່າລູກເປັນຫຍັງກະບໍ່ຮູ້ ນອນສັກ ແລະ ດີ້ນໄປດີ້ນມາ ຄືປາກະດຶບຢູ່ພື້ນດິນ. ພ້ອມທັງນາງຕົ້ມທີ່ຕອນນີ້ກໍມີອາການຄືກັນເລີຍ. ພໍ່ນາງລີ້ຈຶ່ງໄປໃຫ້ໝໍທຳໃນໝູ່ບ້ານເບິ່ງໃຫ້ວ່າລູກກັບຫຼານຄືເປັນແນວນັ້ນ. ພໍໝໍທຳໄດ້ຍິນເລື່ອງລາວ, ໝໍທຳກໍໄດ້ຫຼັບຕານັ່ງສະມາທິ ຈຶ່ງຮູ້ເຫັນວ່າເລື່ອງທັງໝົດເກີດຂຶ້ນເພາະຫຍັງ, ຈຶ່ງບອກໃຫ້ພໍ່ນາງລີ້ ແລະ ນາງຕົ້ມແຕ່ງຂັນຫ້າໄປຂໍຂະມາປາໂຕນັ້ນ ແລະ ເອົາໄປຄືນບ່ອນເກົ່າ. ພໍ່ນາງລີ້ກໍໄດ້ເຮັດຕາມ. ພໍຕອນເຊົ້າມາ, ພໍ່ນາງລີ້ ແລະ ຊາວບ້ານອີກກຸ່ມໜຶ່ງກໍໄດ້ໄປຄືນປາຂໍຄຳໂຕນັ້ນ ແລະ ໄດ້ແຕ່ງຂັນຫ້າຂໍຂະມາຕາມໝໍທຳບອກ ແລະ ໄດ້ໃຫ້ຄຳສັນຍາວ່າ ຖ້າເຫັນປາທີ່ໃຫຍ່ ແລະ ແປກປະຫຼາດ ຊິບໍ່ເອົາໄປເຮັດເປັນອາຫານເດັດຂາດ. ຕັດມາທີ່ນາງລີ້ກັບນາງຕົ້ມ ກໍຍັງດີ້ນທຸລົນທຸລາຍຢູ່. ແມ່ນາງລີ້ຈຶ່ງເຊີນໝໍທຳມາເບິ່ງ. ພໍໝໍທຳໄດ້ເຫັນອາການ, ລາວກໍໄດ້ຈູດທູບຂໍຂະມາກັບສອງເຖົ້ານັ້ນ ທີ່ຕອນນີ້ຍັງອາຄາດຢູ່. ໝໍທຳຈຶ່ງເວົ້າໄປໃນອາກາດວ່າ, ຂ້ອຍຂໍຊີວິດເດັກນ້ອຍສອງຄົນນີ້ໄດ້ບໍ່? ທີ່ເດັກນ້ອຍເຮັດໄປເພາະຄວາມບໍ່ຮູ້, ເພາະຍັງນ້ອຍຢູ່ ແລະ ຂ້ອຍຊິໃຫ້ເດັກນ້ອຍສອງຄົນນີ້ເຊົາກິນປາຕະຫຼອດຊີວິດເລີຍ. ພໍສອງເຖົ້າໄດ້ຍິນແນວນັ້ນ ຈຶ່ງໄດ້ອັນຕະຖານຫາຍໄປ ແລະ ອາການຂອງສອງຄົນນີ້ກໍດີຂຶ້ນເລື້ອຍໆ ແລະ ທຸກຄົນຈຶ່ງເຮັດພິທີມັດແຂນໃຫ້ສອງຄົນນີ້. ນັບແຕ່ນັ້ນມາ ສອງຄົນນີ້ກະບໍ່ລົງນ້ຳອີກເລີຍ. ກໍຈົບລົງໄປແລ້ວ. ເປັນແນວໃດທຸກຄົນ ມ່ວນບໍ່? ທຸກຄົນ ຖ້າໃຜມີເລື່ອງຫຼອນໆ ກໍຝາກມາເລົ່າໄດ້ເດີ້. ຝາກກົດໄລ ກົດຕິດຕາມກັນແດ່ເດີ້.